ປ້ອງກັນຄວາມສະຫງົບກຸ່ມບ້ານທີ 1 ບ້ານທ່າດ່ານ ເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ມີການຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປີ 2025. ໃນວັນທີ 17 ມີນາ ປີ 2025 ເປີດກອງປະຊຸມ ໄດ້ສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການຈຸດສຸມປີ 2025 ຂອງປ້ອງກັນຄວາມສະຫງົບກຸ່ມບ້ານທີ 1 ບ້ານທ່າດ່ານ ຂຶ້ນຢ່າງເປັນທາງການ ທີ່ສາລາໂຮງທຳບ້ານນາພານ ໂດຍການເປັນປະທານຂອງພັນໂທ ອຸຍ ແພງມີໄຊ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງໄຊພູທອງ ແຂວງສະຫວັນນະເຂດ, ມີຄະນະພັກ, ຄະນະບັນຊາປ້ອງກັນຄວາມສະຫງົບເມືອງ, ເລຂາພັກ, ນາຍບ້ານ, ຕະຫຼອດຮອດກຳລັງປ້ອງກັນຄວາມສະຫງົບກຸ່ມບ້ານ ພາຍໃນຫ້າບ້ານເຂົ້າຮ່ວມ. ພັນຕີ ສົມໝາຍ ໄຊຍະສິນ ຫົວໜ້າປ້ອງກັນຄວາມສະຫງົບກຸ່ມບ້ານທີ 1 ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບປະຈຳປີ 2024 ແລະ ວາງທິດທາງແຜນການວຽກງານຈຸດສຸມປີ 2025 ເຊິ່ງທ່ານໄດ້ຍົກໃຫ້ເຫັນບັນຫາອັນພົ້ນເດັ່ນຫຼາຍດ້ານ ເປັນຕົ້ນ ສະພາບກຳລັງພົນປ້ອງກັນຄວາມສະຫງົບກຸ່ມບ້ານທີ 1 ມີປ້ອງກັນຄວາມສະຫງົບບ້ານ 82 ສະຫາຍ, ໜຶ່ງກອງຮ້ອຍ, ມີຂອບເຂດຄວາມຮັບຜິດຊອບກວມເອົາຫ້າບ້ານຂຶ້ນກັບ ສະພາບຜ່ານມາ ຍັງມີກຸ່ມຄົນບໍ່ດີ ຍັງເຄື່ອນໄຫວມ້າງເພ ທຳລາຍດ້ວຍຫຼາຍແບບ ທັງທາງດ້ານການເມືອງ, ເສດຖະກິດ, ດ້ານວັດທະນະທຳສັງຄົມ ເພື່ອເຂົ້າມາເກັບເອົາຈຸດອ່ອນຂອງອົງການຈັດຕັ້ງພາຍໃນເມືອງ ແລ້ວສ້າງຂໍ້ຂັດແຍ່ງພາຍໃນ, ແຊກແຊງເຂົ້າໃນອຳນາດການປົກຄອງບ້ານ, ກຸ່ມຊາວໜຸ່ມໄວໜຸ່ມ, ດຶງດູດເອົາຜູ້ເສຍທາດຂາດທຶນ, ບໍ່ພໍໃຈຕໍ່ອົງການຈັດຕັ້ງ ເຂົ້າມາເປັນເຄື່ອງມືຮັບໃຊ້ ເພື່ອເຄື່ອນໄຫວກໍ່ຄວາມບໍ່ສະຫງົບໃນສັງຄົມ ເຊັ່ນ ການຂົນສົ່ງຄ້າຂາຍຢາເສບຕິດ, ເສບຢາເສບຕິດ, ຄ້າຂາຍເຖື່ອນ, ລັກຊັບພົນລະເມືອງ, ກຸ່ມຊາວໜຸ່ມໄວໜຸ່ມຕັ້ງເປັນກຸ່ມແກ້ງ, ຂັບຂີ່ລົດໄວ, ໃຊ້ສຽງດັງ ແລະ ລັດຕີກັນຕາມເສັ້ນທາງ ຫຼື ໃນງານບຸນປະເພນີຕ່າງໆ, ມີບັນຫາອຸບັດຕິເຫດຕາມທ້ອງຖະໜົນຫຼວງ, ສາສະໜາຕ່າງປະເທດ, ລັກສ້າງຄອບຄົວບໍ່ຖືກຕ້ອງ, ການເຂົ້າອອກເມືອງຜິດກົດໝາຍ ແລະ ອື່ນໆ. ໄດ້ລົງເກັບປຶ້ມສຳມະໂນຄົວສອງບ້ານ ທ່າດ່ານ ແລະ ຄັນທ່າຈານ ເພື່ອສະແກນຂໍ້ມູນເຂົ້າລະບົບເອເລັກໂຕຣນິກ ໄດ້ 44 ໜ່ວຍ, 528 ຄອບຄົວ, ມີຈຳນວນພົນທັງໝົດ 2,821 ຄົນ. ພ້ອມນັ້ນ, ໃນກອງປະຊຸມຍັງໄດ້ຮັບຟັງການປະກອບຄຳເຫັນຂອງຜູ້ແທນຕໍ່ຮ່າງບົດສະຫຼຸບ ແລະ ທິດທາງແຜນການເຄື່ອນໄຫວວຽກງານໃນປີຕໍ່ໜ້າຢ່າງກົງໄປກົງມາ. ໃນຕອນທ້າຍ, ພັນໂທ ອຸ້ຍ ແພງມີໄຊ ໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳ ແລະ ຮຽກຮ້ອງໃຫ້ກອງບັນຊາການປ້ອງກັນຄວາມສະຫງົບກຸ່ມບ້ານທີ 1 ສຸມໃສ່ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ວຽກງານສ້າງບ້ານປ້ອງກັນຄວາມສະຫງົບດີ, ເສີມຂະຫຍາຍມູນເຊື້ອທາດແທ້ຂອງກຳລັງ, ເຮັດໃຫ້ວຽກງານປ້ອງກັນຄວາມສະຫງົບເປັນຂອງທົ່ວປວງຊົນຢ່າງແທ້ຈິງ, ເພີ່ມທະວີວຽກງານຄຸ້ມຄອງ, ຕິດຕາມ, ກວດກາ ການເຄື່ອນຍ້າຍເຂົ້າອອກຂອງພົນລະເມືອງ, ວຽກງານສະກັດກັ້ນບັນຫາປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນ ແລະ ວຽກງານປະສານສົມທົບອື່ນໆ ເພື່ອເປັນພື້ນຖານສຳຄັນ ເຮັດໃຫ້ບ້ານເມືອງມີຄວາມສະຫງົບປອດໄພ, ເປັນລະບຽບຮຽບຮ້ອຍ, ຢູ່ແຮງ ແລະ ອຳນວຍຄວາມສະດວກໃຫ້ວຽກງານທຸກຂົງເຂດດຳເນີນໄປໄດ້ຜົນສຳເລັດຕາມແຜນການທີ່ວາງໄວ້.